ະບາຍດີທຸກຄົນ, ມື້ນີ້ພາມາຫຼິ້ນສວນແມ່ອັນຍາເດີ້. ຍາມແລງອາກາດດີໆ ພໍດີເຢັນໆໜ້ອຍໜຶ່ງ, ພາກັນມາເລາະຫຼິ້ນ. ດຽວເຮົາເຂົ້າໄປທາງໃນກັນ. ສວນຟາມແມ່ອັນຍາ ເຂົ້າໄປທາງໃນ. ບ່ອນຫຼິ້ນຫຼາຍຢູ່ເດີ້ທຸກຄົນ. ນີ້ບ່ອນຫຼິ້ນເດັກນ້ອຍ. ກ່ອນເຂົ້າໄປເຮົາຕ້ອງໄປຊື້ປີ້ກ່ອນ. ອາກາດເຢັນໆ. ເພິ່ນວ່າມີໂຟກຊອງໃນຍາມຕອນແລງ, ແຕ່ວ່າເພິ່ນໜ້າຈະບໍ່ທັນມາເທື່ອ. ດອກໄມ້ງາມໆ. ນີ້ມາຊື້ປີ້. ຊື້ປີ້ຄົນໜຶ່ງ 25,000 ກີບ, ເດັກນ້ອຍບໍ່ໄດ້ເສຍເລີຍທຸກຄົນ. ສະຖານທີ່ໂອເຄຢູ່. ມີສະໄລເດີພ້ອມ. ອາກາດດີດີ ດອກໄມ້. ຄ້າຍໆດອກອັນນັ້ນເນາະ ບ້ານເຮົານະ. ງາມເດ້ທຸກຄົນ. ຈັກມັນດອກອັນຫຍັງບຸ ເຂົາເຈົ້າຮ້ອງດອກຫຍັງບຸ ກໍບໍ່ຮູ້. ງາມໆ. ບໍ່ແມ່ນດອກຫົວໃຈ ບໍ່ ສີແດງຊ້ຳ. ອັນນັ້ນເປັນແບບສີບົວໜ້ອຍໜຶ່ງ. ລົມ ສີບົວໜ້ອຍໜຶ່ງ ອັນສີບົວ. ບໍ່ຂຽງ. ອາກາດຍາມແລງພໍດີງາມ. ໂອ້ ຍັງມີດອກໄມ້ຢູ່ພຸ້ນອີກ. ນີ້ດອກໄມ້ ສວຍງາມ. ດອກອັນນີ້ນະງາມໆ ທຸກຄົນ. ນີ້ຄົນມາຖ່າຍຮູບ ເຫັນ ຄົນມາຮູບ ຄົນມາຫຼິ້ນຫຼາຍໆ ທຸກຄົນ. ງາມໆ. ກໍບໍ່ຮູ້ວ່າດອກຫຍັງງາມເດີ້ ດອກອີ່ຫຍັງກໍງາມ. ປະມານນີ້ແຫຼະທຸກຄົນ, ແມ່ນໃຜຢາກມາຫຼິ້ນກໍລອງມາຫຼິ້ນເດີ້. ສະຖານທີ່ແມ່ນຕັ້ງຢູ່ບ້ານດຸງ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ໄປກ່ອນ ບາຍບາຍ.